ການຂົນສົ່ງຢູ່ລາວເນາະ ພາກັນແຫ່ໄປກັອບປີ້ຄຳເວົ້າຂອງທ່ານຄົມສັນເນາະ ເຊິ່ງເປັນປະທານຂອງຂົນສົ່ງເອັກສະເປຣສຢູ່ໄທເນາະ. ຂ້າພະເຈົ້າຄິດວ່າບໍ່ເໝາະສົມເນາະ ເພາະວ່າການອອກມາເຜີຍຂອງລາວມັນເປັນເກມສົງຄາມແບບກອງໂຈນເນາະ ໄປລັກລູກຄ້າເນາະ ຫຼືວ່າໄປຍາດລູກຄ້າຂອງຄົນອື່ນເນາະ. ໂຕນີ້ຄິດວ່າຈະບໍ່ເໝາະສົມກັບວັດທະນະທຳລາວເນາະ. ໂຕນັ້ນມັນເປັນແຜນເກມຂອງບໍລິສັດຈີນເນາະ ໂຕນັ້ນມາເຮັດຢູ່ລາວ ຂ້າພະເຈົ້າຄິດວ່າຈະບໍ່ເໝາະສົມເນາະ. ພວກເຮົາມີເຊວສະໝອງຢູ່ເທົ່າໃດ? 171 ຕື້ເຊວເນາະ. ພວກເຮົາຕ້ອງຮູ້ຈັກຄິດເອງເນາະ ວາງກົນລະຍຸດເອງເນາະ ເຮັດເອງເນາະ ຄົ້ນຄິດເອງ ເໝາະກັບສັງຄົມລາວເນາະ ເພື່ອເຮັດໃຫ້ເງື່ອນໄຂຂອງການເຮັດທຸລະກິດຢູ່ລາວນັບມື້ນັບດີຂຶ້ນ.